ສະບາຍດີ ສະບາຍດີ ມື້ນີ້ກຳລັງພັກຜ່ອນຈາກເຮັດວຽກ ດຽວຊິມາອະທິບາຍອຸປະກອນການຫາກິນຂອງຊາວດອນເນາະ ຊາວບ້ານກໍບ້ານດອນທຸກຄົນ. ອາດຊິຄ່ອນຂ້າງຫາເບິ່ງຍາກເນາະ ເພາະວ່າຕອນນີ້ຄົນກໍບໍ່ຄ່ອຍນິຍົມເນາະ ແຕ່ສະໄໝກ່ອນຫຼາຍເນາະທຸກຄົນເນາະ. ທຸກຄົນເຄີຍໄດ້ຍິນບໍ່ ຄຳວ່າໄຫຼເຕົ້າ? ດຽວຊິມາໃຫ້ເບິ່ງ. ເນາະ ໄຫຼເຕົ້າ ບໍ່ແມ່ນເຕົ້າຫຍັງເນາະ ເນາະ ອັນນີ້ຄືເປັນການອຸປະກອນ ເອີ້ນວ່າໄຫຼເຕົ້າເນາະ. ອັນນີ້ກໍຈະເປັນເບັດ ເບັດທີ່ຜູກມັດໃສ່ກັບບັກນ້ຳເຕົ້າ ເຂົາກໍໄດ້ເອີ້ນວ່າໄຫຼເຕົ້າ ເປັນອຸປະກອນຫາປາຊະນິດໜຶ່ງຂອງຊາວກໍຊາວດອນເນາະ. ອັນນີ້ກໍຈະເປັນສຽບເຫຍື່ອ ກໍແລ້ວແຕ່ຈະສຽບ ບາງຄົນກໍສຽບໝາກໄມ້ ບາງຄົນກໍສຽບເຫຍື່ອດິນ ບາງຄົນກໍສຽບເຫຍື່ອແຕ່ງ ກໍແລ້ວແຕ່ເນາະ. ຫຼັງຈາກສຽບແລ້ວ ເຂົາກໍຈະໂຍນນີ້ລົງນ້ຳນີ້ ລົງນ້ຳ ໂຍນລົງນ້ຳ ມັນກໍໄຫຼໄປ ໄຫຼໄປ ໄຫຼໄປ ພໍປາມັນເຫັນ ມັນກໍສວບກັບ ແລ້ວມັນກໍຈະຕິດ ມັນກໍຈະຍັກ ມັນກໍຈະຍັກ ນີ້ເນາະ ກໍຈະດຶງໄປ ແຕ່ເຈົ້າຂອງເບັດກໍຈະໄປນຳເອົານ້ຳເຕົ້າ ມັນກໍຈະລາກ ລາກນ້ຳເຕົ້າໄປ ມັນກໍຈະນຳ ໂດຍການສັງເກດເບິ່ງເນາະວ່າ ແຕ່ເຂົາຈະນິຍົມໄຫຼໃນຊ່ວງໜ້າຝົນເນາະ ໜ້າຝົນ ເພາະວ່າມັນເປັນປາເນື້ອຢາງ ປາຢາງນະ ພວກປາຢາງ ປາໜັງ ມັນຊິຫຼາຍໃນຊ່ວງນັ້ນ ເຂົາກໍຈະນິຍົມໄຫຼເນາະ. ເຂົາເອີ້ນວ່າອຸປະກອນຊະນິດວ່າໄຫຼເຕົ້າ ມັນເປັນນ້ຳເຕົ້າເນາະ. ແຕ່ວ່າບ້ານເຈົ້າເອີ້ນຫຍັງ ລອງຄອມເມັນມາເດີທຸກຄົນ. ນີ້ເອີ້ນວ່າໄຫຼເຕົ້າເນາະ.